ມາເບິ່ງຂໍ້ທີສອງເນາະ. ຂໍ້ທີສອງນີ້ກໍຄືວ່າ ທາດ A ມີສອງອີໂຊໂຕບ ຄື A11 50 ແລ້ວ ແລະ A12 55 ໂດຍມີທາດ A 50 11 49.5% ຈົ່ງຊອກຫາຈຳນວນອາຕອມຂອງທາດ A 55 12 ມີເທົ່າໃດ? ໃນທາດ A 0.1 ໂມນ ໃນທາດ A 0.1 ໂມນ. ບັດນີ້ເຮົາຈະມາແກ້ຂໍ້ສອງນີ້ ເຮົາມາອ່ານເບິ່ງວ່າ ຕາມບົດໂຈດທີ່ເພິ່ນໃຫ້ມານີ້ ທາດ A ມີສອງອີໂຊໂຕບ A50 ແລະ A55 ໂດຍມີ A50 ເປັນ 49.5% ສະແດງວ່າຢູ່ໃນທາດ A ນີ້ມີ A50 ແລະ A55 ໂດຍມີ A50 ເປັນ 49% 49.5% ແລ້ວ ເຮົາຢາກໄປຊອກຫາເປີເຊັນຂອງ A55 ໄດ້ ເຮົາຕ້ອງຮູ້ໄດ້ວ່າທາດ A ນີ້ມີຢູ່ໃນ 100%. ມາເບິ່ງວິທີການແກ້ເນາະ. ບໍ່ອອກມາຊະ. ຮູ້ວ່າທາດ A ມີສອງອີໂຊໂຕບໃນ 100% ແຕ່ມີ A50 49.5%. ເຮົາຕ້ອງການຊອກຫາ A55 ມີຢູ່ຈັກເປີເຊັນ. ເຮົາກໍເອົາ 100% ຕົວນີ້ໄປລົບໃສ່ A50 ຫຼືວ່າ 49.5% ແລ້ວຈະໄດ້ເປັນຄ່າຂອງ A55 12. ແລ້ວເຮົາໄດ້ອັນນ່າ A55 ເທົ່າກັບ 100 ໃນ 100% ເນາະ, 100% ລົບໃສ່ 49.5% ຈະໄດ້ຄ່າຂອງ A55 ເທົ່າກັບ 50.5%. ຂັ້ນຕອນທີໜຶ່ງທີ່ເຮົາແກ້ອັນນ່າ ຊອກຫາເປີເຊັນຂອງ A55 ໄດ້ແລ້ວເນາະ. ບັດນີ້ເຮົາຍັງຂັ້ນຕອນທີສອງທີ່ເພິ່ນຖາມວ່າ ຈົ່ງຊອກຈຳນວນອາຕອມຂອງທາດ A55 ມີເທົ່າໃດ ໃນທາດ A 0.1 ໂມນ. ອັນນີ້ກໍໝາຍຄວາມວ່ານະ ທາດ A ມີ 100 ອາຕອມ ມີ A55 50.5 ອາຕອມ. 100 ອາຕອມນີ້ກໍໝາຍຄວາມວ່ານະ ໃນ 100% ເນາະ, 100% ຖ້າວ່າເຮົາທຽບເປັນເປີເຊັນ ເປັນເປີເຊັນຕ້ອງເປັນ 100%, ແຕ່ວ່າຢູ່ໃນຂໍ້ຄຳຖາມນີ້ເພິ່ນຖາມວ່າຊອກຫາຈຳນວນອາຕອມ, ສະນັ້ນເຮົາທຽບເປັນອາຕອມ ເຮົາຈຶ່ງໄປຊອກຈຳນວນອາຕອມໄດ້. ເຮົາທຽບຕົວນີ້ເປັນອາຕອມ ແລ້ວຄ່າຂອງຕົວນີ້ເປັນອາຕອມ. ເຮົາໄລ່ເປີເຊັນເພື່ອໃຫ້ເຮົາຮູ້ວ່າມີເທົ່າໃດຊື່, ແຕ່ວ່າຢູ່ໃນຄຳຖາມນີ້ເພິ່ນຖາມວ່າຈະມີຈຳນວນອາຕອມເທົ່າໃດ. ແລ້ວເຮົາທຽບເປັນອາຕອມ 100 ອາຕອມ, ທາດ A 100 ອາຕອມ ມີ A55 50 0.5 ອະຕອມ. ແຕ່ວ່າເພິ່ນຖາມຢູ່ໃນນີ້ວ່າ ໃນທາດ A 0.1 ໂມນ ສະແດງວ່າເຮົາຕ້ອງໄປຊອກຈຳນວນໂມນຂອງ A ຂອງ A 55 ນີ້ ວ່າຈຳນວນໂມນຂອງ A 55 ນີ້ມັນຈະເທົ່າກັບເທົ່າໃດ? ທາດ A ຖ້າວ່າທາດ A 0.1 ໂມນ ຈະມີ A 55 0.1 ຄູນໃຫ້ 50.5 ອະຕອມ ຫານໃຫ້ 100 ອະຕອມ. ເຮົາຈະໄດ້ຈຳນວນໂມນຂອງ ເຮົາຈະໄດ້ຈຳນວນໂມນຂອງ A 55 ນີ້ ຕົວນີ້ເປັນ A 55 ນະ ຈຳນວນໂມນຂອງ A 55 12 12 ນີ້ເນາະ. ຈຳນວນໂມນຂອງ A 55 12 ນີ້ເທົ່າກັບ 0.0505 ໂມນ. ໃນເມື່ອເຮົາ ຕົວນີ້ແມ່ນເຮົາຊອກຫາໄດ້ຈຳນວນໂມນຂອງ A 55 ແລ້ວ ເຮົາຢາກໄປຊອກຫາຈຳນວນອະຕອມຂອງ A 55 ກໍໄດ້ແລ້ວເນາະ. ໄປຊອກຫາຕາມຄຳຖາມທີ່ເພິ່ນຖາມວ່າ ຈົ່ງຊອກຫາຈຳນວນອະຕອມຂອງ A 55 12 ມີເທົ່າໃດ? ຕົວນີ້ແມ່ນເປົ້າໝາຍທີ່ເຮົາຈະໄປຊອກແລ້ວເນາະ. ເຮົາຈະໄດ້ຈຳນວນອະຕອມຂອງ A 55 ມາຈາກສູດ ທຽບໃສ່ສູດ ແທນໃສ່ສູດ ແທນໃສ່ສູດກໍໄດ້ນະ. ຢູ່ໃນນີ້ເຮົາຮູ້ວ່າ N ແມ່ນຈຳນວນໂມນ N 0 ແມ່ນຈຳນວນອາໂວກາໂດ ຫຼືວ່າຈຳນວນອະຕອມ. N 0 ນີ້ແມ່ນຈຳນວນອະຕອມທີ່ກຳນົດເປັນຄ່າຂອງອາໂວກາໂດເນາະ ແລ້ວຈຳນວນອະຕອມທີ່ເຮົາຕ້ອງການຖອນແມ່ນ N ໃຫຍ່ຕົວນີ້ ແລ້ວເຮົາຖອນ N ໃຫຍ່ ຈະເທົ່າກັບຈຳນວນໂມນຄູນໃຫ້ N 0 ຫຼືວ່າຈຳນວນອາໂວກາໂດ ແລ້ວເຮົາສາມາດແທນໄດ້ໄປ ຈຳນວນໂມນທີ່ເຮົາແກ້ຢູ່ເທິງນີ້ມັນກໍຂອງ A 55 ນີ້ເທົ່າ 0.5505 ຄູນ ມາແທນໃສ່ສູດນີ້ ຄູນໃສ່ 6.02 ຄູນໃຫ້ 10 ກຳລັງ 23 ແລ້ວຕົວນີ້ຈະໄດ້ຈຳນວນອະຕອມຂອງ A 55 ໄດ້ຈຳນວນອະຕອມຂອງ A 55 ແມ່ນ 0.304 ຄູນໃຫ້ 10 ກຳລັງ 23 ອະຕອມ. ຂໍ້ 2 ນີ້ກໍແກ້ງ່າຍໆເນາະ ພວກຮຽນກໍບໍ່ຍາກປານໃດ. ເບິ່ງຕໍ່ໄປຂໍ້ທີ 3 ເນາະ ວ່າຈະເປັນແນວໃດ.